ໃນວັນທີ 11 ມີນາ 2025 ທະນາຄານແຫ່ງ ສປປ ລາວ ໄດ້ຈັດເວທີສຳມະນາວິຊາການ ແລະ ແລກປ່ຽນບົດຮຽນທາງດ້ານວິຊາການ, ເຊິ່ງໃນປີນີ້ຈັດຂຶ້ນພາຍໃຕ້ຫົວຂໍ້ ເຄື່ອງມືປະເມີນຜົນຕົວຊີ້ວັດທາງດ້ານເສດຖະກິດມະຫາພາກ. ທ່ານ ສຸລິສັກ ທຳນຸວົງ ຮອງຜູ້ວ່າການທະນາຄານແຫ່ງ ສປປ ລາວ ກ່າວໃນພິທີເປີດກອງປະຊຸມສຳມະນາດັ່ງກ່າວໃຫ້ຮູ້ວ່າ ຜູ້ເຂົ້າຮ່ວມຈະໄດ້ຮັບຟັງການນຳສະເໜີສາມຫົວຂໍ້ໃຫຍ່ຄື ດັດຊະນີຄ່າເງິນກີບ, ສະຖິຕິເງິນຕາ, ການເງິນ ຫຼື ປະລິມານເງິນ M3 ແລະ ການພັດທະນາເຄື່ອງມືປະເມີນເສດຖະກິດມະຫາພາກ ເພື່ອຮັບໃຊ້ການຈັດຕັ້ງປະຕິບັດນະໂຍບາຍເງິນຕາ. ຊຶ່ງວຽກງານການຄົ້ນຄວ້າພັດທະນາເຄື່ອງມືປະເມີນຕົວຊີ້ວັດທາງດ້ານເສດຖະກິດມະຫາພາກ ເປັນວຽກໜຶ່ງທີ່ມີຄວາມສຳຄັນຫຼາຍໃນການກຳນົດທິດທາງນະໂຍບາຍ ແລະ ມາດຕະການມະຫາພາກ, ໂດຍສະເພາະການຄົ້ນຄວ້າ, ປັບປຸງບັນດານະໂຍບາຍເງິນຕາ ແລະ ອັດຕາແລກປ່ຽນ ເພື່ອຮັກສາສະຖຽນລະພາບທາງດ້ານລາຄາໃຫ້ໝັ້ນທ່ຽງ ແລະ ປະກອບສ່ວນຊຸກຍູ້ການຂະຫຍາຍຕົວຂອງເສດຖະກິດໃຫ້ມີຄວາມເຂັ້ມແຂງ ແລະ ຍືນຍົງ. ພ້ອມທັງເປັນຂະບວນການເພື່ອຄຳນັບຮອບຕ້ອນ 3 ວັນປະຫວັດສາດສຳຄັນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນປີ 2025 ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ທັງເປັນຂະບວນການວິຊາສະເພາະ ເພື່ອກະກຽມກອງປະຊຸມໃຫຍ່ສາມຂັ້ນ ຂອງອົງຄະນະພັກທະນາຄານແຫ່ງ ສປປ ລາວ ເວົ້າລວມ, ເວົ້າສະເພາະແມ່ນໜ່ວຍພັກກົມນະໂຍບາຍເງິນຕາ. ຜ່ານການແລກປ່ຽນທາງດ້ານວິຊາການ, ຕົວແທນຈາກພາກສ່ວນຕ່າງໆ ໄດ້ແລກປ່ຽນຄວາມຄິດເຫັນ ແລະ ເປີດກວ້າງ ກ່ຽວກັບການຈັດຕັ້ງປະຕິບັດ, ຂໍ້ສະດວກ, ຂໍ້ຫຍຸ້ງຍາກ, ສິ່ງທ້າທາຍ ແລະ ບາງທັດສະນະຈາກຕົວແທນຂອງບັນດາກະຊວງ, ຂະແໜງການ ທີ່ເຮັດໜ້າທີ່ໃນການຄຸ້ມຄອງເສດຖະກິດມະຫາພາກ. ຜ່ານມາ, ລັດຖະບານກໍຄືຂະແໜງການທະນາຄານ ໄດ້ກຳນົດຫຼາຍມາດຕະການເພື່ອແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ ທີ່ປະເທດກຳລັງປະເຊີນຢູ່ໃນປັດຈຸບັນ ໃຫ້ສອດຄ່ອງກັບທິດຊີ້ນຳຂອງຂັ້ນເທິງ, ໂດຍສະເພາະແມ່ນການປະຕິບັດນະໂຍບາຍເສດຖະກິດເອກະລາດ ເປັນເຈົ້າຕົນເອງ ທີ່ພັກ, ລັດໄດ້ກຳນົດໄວ້.